ກາບສະບາຍດີເນາະ ພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກໍມາພົບມາພໍ້ກັບນ້ອງທຸງອີກແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ທາງນ້ອງທຸງຢູ່ເຮືອນຢູ່ຊານຄືເກົ່າ ພໍ່ແມ່ພີ່ນ້ອງເອີຍ. ພໍດີນ້ອງສາເພິ່ນຊິແກງໜໍ່ໄມ້ເນາະ ພໍ່ແມ່ພີ່ນ້ອງເນາະ, ແຕ່ວ່າເພິ່ນມາແກງຢູ່ໃນພີ້ເນາະ ພໍ່ແມ່ພີ່ນ້ອງເນາະ. ຢູ່ໃນນີ້ເພິ່ນຮ້ອນແດດ ເພິ່ນວ່າຊິມານີ້ຢູ່ໃນນີ້ ເພາະວ່າເພິ່ນກໍເປີດເພງນີ້ ຈັກເຮືອນຜູ້ໃດຜູ້ຢາເນາະ, ເພິ່ນກໍເປີດເພງເອົາມ່ວນນັ້ນແຫຼະ ເພິ່ນພັກຜ່ອນ ເພິ່ນພັກວຽກເນາະຊ່ວງນີ້. ໂອ້ ສຽງໄມຮາໂລຮາໂລຢູ່ ເພິ່ນລອງຕູ້ບໍ່ວ່າ ຫຼືວ່າຈັ່ງໃດ? ໂອເຄ ພໍ່ແມ່ພີ່ນ້ອງ ດຽວຊິພາແມ່ FC ເຂົ້າໄປທາງໃນເນາະ ພໍ່ແມ່ພີ່ນ້ອງເນາະ. ພໍດີທາງນ້ອງທຸງກໍໄປດັກກຸ້ງມາ ກໍໄດ້ຫຼາຍເຕີບ ພໍ່ແມ່ພີ່ນ້ອງເອີຍ. ກໍຊິບໍ່ຮູ້ວ່ານ້ອງສາເພິ່ນຊິເຮັດແນວໃດກິນ ຕ້ອງຖາມນ້ອງສາເພິ່ນແຫຼະ. ເອົາ ສະບາຍດີນ້ອງສາ. ສະບາຍດີ. ເຈ້ໄດ້ກິນກຸ້ງນະ? ຫື? ກຸ້ງນະ? ແມ່ນ. ກ້ອຍ ກ້ອຍ ແຕ່ບໍ່ມີສົ້ມ ເພາະວ່າເຮົາໄປຫາເລາະເກັບມະກອກກໍບໍ່ມີ. ໝາກບວບ ໝາກອັນນັ້ນນະ ໝາກຫຸ່ງ. ເອີ ໝາກຫຸ່ງມັນຊິຫັກ. ອັນນີ້ໝາກແຍງເວລາຊິເຮັດນານຄືຜັກກະແຍງ ທັງແມ່ທັງສາເອົາມາຫຼາຍແຮງໜ້ອຍທົ່ງເນາະ. ແມ່ນ. ໄປຊິພາເຄື່ອງມາມື້ອື່ນ. ດຽວຈັກໜ້ອຍກໍຊິເຂົ້າໄປໃນແລ້ວບໍ່? ໂດຍ ລ້າງມືເຂົ້າໄປແລ້ວ ໃຫ້ນ້ອງລິນເພິ່ນໄປຕີໝາກເຜັດຖ້າ. ພໍລະ. ໂອເຄ ຕອນນີ້ກໍພາກັນມາເຮັດກິນຢູ່ໃນເນາະ ພໍ່ແມ່ພີ່ນ້ອງ. ນ້ອງສາມັນຕ້ອງການແບບນີ້ ທຳຕາມແບບນີ້ເລີຍ. ທາງນອກເພິ່ນເປີດເພງ ຢ້ານມັນເຂົ້າ. ກໍບອກເພິ່ນກໍໄດ້ ເຮົາເວົ້າດີກັບເພິ່ນ ເພິ່ນກໍຊິບໍ່ມອດໃຫ້ ບໍ່ປິດໃຫ້ດອກບໍ່ ຈັກໜ້ອຍເນາະ. ອັນນີ້ມີແຕ່ຢາກໂວຍວາຍ ຢາກຮ້າຍກໍບໍ່ໄດ້ແຫຼະ ມີແຕ່ວ່າຮ້າຍເພິ່ນປິດ ເປີດເພງເນາະ ກໍບໍ່ໄດ້ເນາະ ເຮົາກໍໄດ້ ເພາະວ່າອັນນີ້ກໍເປັນລູກບ້ານດຽວກັນ ຄົນຂ້າງບ້ານເນາະ ກະຮູ້ຈັກແບບບໍ່ຜິດບໍ່ເລວກັນນັ້ນດີແລ້ວ. ເຫັນໜ້າກັນລັບຕາຊັງໃສ່ກັນນີ້ມັນບໍ່ດີປານໃດເດ້. ໃຫ້ນ້ອງລິນຕຳເຜັດ. ໄປຈົ່ມຈັ່ງຊັ້ນຈັ່ງຊີ້ໃສ່ເພິ່ນ ເພິ່ນມັນຮູ້ ເພິ່ນໄດ້ຍິນ ເພິ່ນຮູ້ຈະອັນນັ້ນກໍພໍແຮງແລ້ວ ເພິ່ນຊິຊັງເຮົາ. ເອົາ ນ້ອງລິນມາຕຳໃຫ້ເລີຍ. ອັນນີ້ກໍເວົ້າ ນ້ອງລິນເອົາເຂົ້າມາເລີຍ. ອັນນີ້ກໍເວົ້າສູ່ຟັງຊື່ໆເນາະ ກໍຍັງບໍ່ໄດ້ອັນນັ້ນດອກເນາະ ພີ່ນ້ອງ. ມີແຕ່ແບບເຮົາກໍຕ້ອງເວົ້າດີກັບເພິ່ນນັ້ນແຫຼະ ເຮັດແນວໃດເນາະ ເຫັນເພິ່ນເປີດເພງ ຊິໄປຮ້າຍໄປວ່າເພິ່ນກໍບໍ່ໄດ້. ຂ້ອຍບໍ່ຢາກໃຫ້ເພິ່ນມອດເພງ ຂ້ອຍບໍ່ກ້າໄປບອກ ຂ້ອຍກໍເລີຍເຂົ້າມາເຮັດຢູ່ໃນ. ສົງໄສເພິ່ນມັກມ່ວນ ເພາະວ່າເພິ່ນພັກວຽກ ເພິ່ນຕ້ອງການແບບນັ້ນເດ້. ອ້າວ ເພິ່ນເຮັດວຽກເມື່ອຍ ເພິ່ນກໍມາຜ່ອນຄາຍ ເປີດເພງຟັງແລ້ວຫວາ. ເຮົາພັດຢາກຖ່າຍຄລິບ ພັດຊິໄປຮ້າຍໄປວ່າເພິ່ນກໍບໍ່ໄດ້ເນາະ. ຕ້ອງເຂົ້າມາຖ່າຍຢູ່ໃນເຮືອນກໍໄດ້ ແຕ່ມັນແຈ້ງຢູ່ບໍ່ ອີໂມ? ຫຶ? ແຈ້ງຢູ່ບໍ່? ກໍໄດ້ຢູ່ ເປີດດອກໄຟຢູ່ເດ້ ກໍໄດ້ຢູ່. ເມື່ອທາງຊາຍກັນຢູ່ໃດ ໄອ້ທົ່ງຈັດໃຫ້. ຄືບໍ່ເປີດທາງນີ້ຊະ? ມັນເປີດບໍ່ໄດ້. ໃນໂຮງເປີດທາງນັ້ນກໍໄດ້. ຢ້ານແດດມັນສ່ອງເຂົ້າມານຳ ເບິ່ງກ່ອນຊະ. ເປັນທາງນັ້ນເພື່ອນບໍ່ສ່ອງ. ສ່ຳນີ້ກໍແຈ້ງຢູ່. ນີ້ ໜັງມັນບໍ່ຕ້ອງມີ. ໂຕເຮືອນມັນເຂົ້າສະໜິມແລ້ວມັນດຶງອອກໄດ້. ໄດ້ບໍ່ ໂທແຈ້ງເບິ່ງກ່ອນ. ເປັນໄດ້ ໄດ້ບໍ່? ໄດ້ບໍ່? ໂອເຄ ເອົາສ່ຳນີ້ແຫຼະຊະ. ນີ້ກຸ້ງ ປາໂທ້ ເຫັນບໍ່? ນ້ອງສາເພິ່ນເອົາມາໂຊກຸ້ງແລ້ວເນາະ ເພິ່ນໄດ້ ປາ ໄດ້ຫຼາຍແຮງ ຫຼາຍໂຕ ນີ້ເລີຍ ແຈ້ງບໍ່ ໂທ ເອົາມາໃກ້ໆຕິລະ. ເອົາ ວໃຫຍ່ໆ ເຄິ່ງຖ້ວຍເພິ່ນໄດ້ ໄດ້ແຕ່ກຸ້ງລ້ວນໆເນາະ ແບບງາມເລີຍ. ໄປກັນເດີ ບາຍບາຍ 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 ໄອ້ນົງເລີຍ. ເຄື່ອງປຸງເຮົາກໍມາໄວ້ທາງຫຼັງພີ້ ຮະ ເຄື່ອງປຸງມາໄວ້ທາງຫຼັງ ປາແດກ. ພໍແລ້ວນີ້ ຖ້າກຽມຕຳໝາກເຜັດນີ້. ເຄື່ອງຄົວເພິ່ນເອົາເຂົ້າມາໃນເຮືອນເບິດນີ້ ຍ້າຍໝ່ອງຍ້າຍບ່ອນ. ແດດກະມີ ມັນ ອັນນັ້ນແດດນະເນາະ ຢູ່ຫັ້ນເນາະ ຢູ່ໝ່ອງເຄີຍເຮັດກິນແບບມັນມີແດດ ກໍເລີຍຍ້າຍ. ມື້ອື່ນທາງແມ່ນ້ອງສາຝາກເຄື່ອງມາໄດ້ຢູ່. ປູ່ວ່າຊິມາເນາະ ຍັງບໍ່ຮອດ. ມື້ອື່ນພຸ້ນ ທາງຜູ້ສາວລາວຊິມາມື້ອື່ນ ວ່າຊິມາມື້ນີ້ແລ້ວມື້ອື່ນອີກລະ ຍ້າຍມື້ລະຍ້າຍວັນຕະຫຼອດລາວກະ. ຕຳໄດ້ບໍ່? ແຕ່ມັນມີນ້ຳ ມີນ້ຳໄດ້ ກິນເອົາໃສ່ນີ້ເດີ. ສຽງໝໍ້ໂພດ ໄດ້ບໍ່ນ້ອງລິນ? ໄດ້ຢູ່ເນາະ. ຕຳເລີຍ ເຮົາກໍປຸງຊິຖ້ວຍໃຫຍ່ເນາະ ແບບເຮົາອັນນັ້ນ ຊິກ້ອຍເຮົາກໍໃສ່ໄປຂົ້ວ ໄອ້ຫົງເອີຍ. ປິດດູທາງນັ້ນນະນ້ອງລິນ ແດດມັນສ່ອງມາທາງນັ້ນ. ເອີ ແບບນີ້ຄ່ອຍແຈ້ງແດ່ຈັກໜ່ອຍ. ໄດ້ບໍ່? ແບບນີ້ໄດ້ຢູ່. ທາງນັ້ນຈະປິດບໍ່? ຂ້ອຍປິດລອງເບິ່ງວ່າມັນແຈ້ງບໍ່ແຈ້ງ. ສຽງດັງໜ້ອຍເດີ ລອງຕຳອັນນີ້ກ່ອນ. ພໍແລ້ວນ້ອງລິນ ເອົາສາກໄວ້ນີ້ ມາຂາຍປາແດກກັນເຮົາ. ສຽງດັງແດ່ຈັກໜ່ອຍເນາະ ເພາະວ່າຕຳ ຂາຍຈະເດີ ຍາກປາແດກ ອະ ຄືບໍ່ຍາກເດີ ປາແດກບັດນີ້ເຮົາກໍບໍ່ຍາກຊື້ເລີຍເນາະ. ອ່ະ ຮຽບຮ້ອຍ. ຄືບໍ່ຂົ້ວເອົາອັນນັ້ນນະ? ຂົ້ວຫຍັງ? ຂົ້ວຫຍັງ? ຂົ້ວອັນນັ້ນເຈົ້າຫັ້ນແຫຼະ ກຸ້ງເຈົ້າ. ກ້ອຍບໍ່ ຫຼືຂົ້ວ? ກ້ອຍພຸ້ນ. ອ່ະ ຕາມໃຈນ້ອງສາວເພິ່ນເລີຍ. ຄັນເຮົາຍັງກ້ອຍບໍ່ເບິດ ເຮົາກໍແບ່ງຂົ້ວນະ. ມັນໝໍ້ໂພດເດ້ ສຽງໝໍ້ໂພດ. ເປັນວ່າຊື້ມາໄວ້ຖົງໃຫຍ່ ໃຫ້ນ້ອງລິນເອົາມີດມາ ເອົາມີດອອກມາ. ບໍ່ເຫັນມີດເລີຍ. ອັນນີ້ມີດ ອັນນີ້ຈະເອົາມາ ເພື່ອຍັງບໍ່ໄດ້ວ່າ ມາ ເອົາມາຈ້ະ ອາຍເຈົ້າ. ໂອເຄ ທາງນ້ອງສາວເພິ່ນຈະກິນກ້ອຍກຸ້ງເນາະ ພໍ່ແມ່ພີ່ນ້ອງ ກໍແລ້ວແຕ່ເລີຍ ກ້ອຍເບິດນັ້ນເລີຍກໍໄດ້ ເພາະວ່າມັນກໍມີບໍ່ຄ່ອຍຫຼາຍປານໃດ. ເຂັ້ມຂຸ້ນແຮງງາມນະ. ເພິ່ນມີແກງໜໍ່ໄມ້ພ້ອມມື້ນີ້. ແກງໜໍ່ໄມ້ທີ່ແມ່ນ້ອງສາວນະ ແມ່ນ້ອງລິນຄືອັນນັ້ນ ບໍ່ຕ້ອງອັດກໍຢ່າ ໄປ ໄປ ໄປ. ໄປ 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 ແມ່ນ້ອງລິນ. ຕອນປາແດກຕອນໃຫຍ່ຢູ່ທາງລຸ່ມ ແມ່ທາງນ້ອງສາວເອົາມາໃຫ້ປີ້ງ. ໜໍ່ໄມ້ຂາຍ ນ້ອງລິນເພິ່ນຕົ້ມໄວ້ໃຫ້. ໃສ່ນ້ຳຕານໜ້ອຍໜຶ່ງ ຊິແຊບເລີຍ. 16 ແລ້ວ. ຈັກໂມງແລ້ວ? 16 4 ໂມງ. 4 ໂມງແລ້ວ. ເຮົາແກງນີ້ ເຮົາແກງໃຫ້ກິນເຂົ້າທ່ຽງ ຫຼື ເຂົ້າແລງ? ເຂົ້າເຊົ້າ ເຂົ້າທ່ຽງ ເຂົ້າແລງເລີຍ. ນ້ອງລິດນະ? ເອົາຜັກຂະແຍງໄປເດີ ຜັກຂະແຍງກໍຈົນເປັນດອກ. ໄປຫາກິນນ້ຳກ່ອນເດີ ຢາກກິນນ້ຳ. ໂດຍ. ດຽວໄປກິນນ້ຳກ່ອນ. ນ້ຳເຮົາເຂົ້າຕູ້ເຢັນນັ້ນແຫຼະ. ລືມບອກໃຫ້ນ້ອງລິດເອົາໝໍ້ຂາວ. ແຊບເນາະ ແກງໜໍ່ໄມ້ເນາະ ແກງແບບດຽວເປັນແຊບ. ໝໍ້ເຂົ້າໂພດແຮງໆ. ສຸກແລ້ວ ແກງໜໍ່ໄມ້ ທາງນ້ອງສາວກໍຊິມາເຮັດອັນນີ້ ກ້ອຍ ດັງຢູ່ເດີ. ທາງນ້ອງສາວກໍຊິຊອຍຜັກກ່ອນ ໃສ່ຜັກຫອມເປເນາະ. ນ້ອງລິດເຝົ້າໃຫ້ນີ້ໄດ້. ອ້າຍໄປແລ້ວ. ເຈົ້າເຮັດຫຍັງໝໍ້ ໝໍ້ກະທະ? ຊິເອົາມາຂົ້ວ ຢ້ານນ້ອງລິນເອົາມາຂົ້ວ. ອ້າຍເຈົ້າແລ້ວແລ້ວບໍ່? ຍັງ. ຍັງ. ກຸ້ງກະໃສ່ພໍໄດ້ກິນເນາະ ກຸ້ງກະໃສ່ພໍໄດ້ກິນໜ້ອຍເນາະ. ຮະ? ກຸ້ງໃສ່ພໍໄດ້ກິນເນາະ ກຸ້ງ. ບໍ່ເຜັດບໍ່ ມັນເປຍນະ? ບໍ່ເຜັດດອກ. ໃສ່ເບິດເລີຍບໍ່ ໄອ້ໂຮງກຸ້ງນີ້? ພໍແລ້ວໄດ້ຕົວນີ້. ຮະ? ກຸ້ງຍັງເຫຼືອຢູ່ບໍ່ນັ້ນນະ? ເຫຼືອ ທາງອາຈານເອົາໄວ້ຂົ້ວ. ຈ້າ ແນ່ ຂົ້ວ ອັນນີ້ ກ້ອຍ ຂົ້ວນີ້ ວ່າຫຼາຍ ມັນຫຼາຍ ແບ່ງເຮັດສອງເມນູເນາະ. ດຽວເຂົ້າໄປເບິ່ງໃກ້ໆເນາະ. ເອົານີ້ ຈົງນີ້ຂົ້ວ ກຸ້ງ ນີ້ຕົວນີ້ ປ້າດ ໃຫຍ່ແຮງ. ທາງນ້ອງສາວເພິ່ນກ້ອຍກຸ້ງກັບ ຊິເອົາກຸ້ງເອົາມາຂົ້ວເນາະ ພໍ່ແມ່ພີ່ນ້ອງ. ຕາແຊບເລີຍເນາະ. ແກງໜ້ອຍກໍແລ້ວເລີຍນະ. ກ້ອຍກຸ້ງມື້ນີ້ແຊບ ທາງນ້ອງສາວບໍ່ໄດ້ກິນແຕ່ດົນແລ້ວເອີຍ ກຸ້ງ ແກງໜໍ່ໄມ້ເນາະ. ທາງນ້ອງສາວບໍ່ໄດ້ກິນກ້ອຍກຸ້ງແຕ່ດົນແລ້ວເລີຍ. ຊິມບໍ່? ແຊບປະ? ຕົວນີ້ກໍຊິຂົ້ວ. ມາຖາມນ້ອງທົງວ່າແຊບບໍ່ວ່າຊັ້ນ ນ້ອງທົງຍັງບໍ່ໄດ້ກິນເລີຍ ຍັງບໍ່ໄດ້ຊິມເລີຍ ມາຖາມວ່າແຊບວ່າຊັ້ນ. ແຊບບໍ່? ບໍ່ແຊບ ບໍ່ຮູ້. ໃສ່ແປ້ງນົວໜ້ອຍໜຶ່ງ ເພາະວ່າກຸ້ງໜ້ອຍດຽວເລີຍ. ເກືອໜ້ອຍໜຶ່ງ. ມື້ອື່ນອ້າຍທົງຊິເອົາຂອງຝາກບໍ່ ອ້າຍທົງມື້ອື່ນ? ຂອງຝາກນີ້ແມ່ລາວຊິຝາກມາມື້ອື່ນນີ້ຊັ້ນ. ເພິ່ນເຮັດແຈ່ວບອງນະ. ເຈົ້າ ເຈົ້າບໍ່ໄປນຳກັນ? ຮະ? ເພິ່ນກໍໄດ້ໄປນຳຄືກັນອີກ ທາງນ້ອງສາວເພິ່ນກໍ. ທາງແມ່ນ້ອງສາເພິ່ນເມືອມື້ວານນີ້ເນາະ ກະເພິ່ນຊິເອົາຂອງຝາກມາໃຫ້ແລ້ວເນາະ. ຄືແຈ່ວບອງ ປາແຫ້ງ ປາເປັນ ເອີຍ ໄດ້ກິນລະ ກຸ້ງກະຫາກະໄດ້ກິນ ບໍ່ໄດ້ກິນແຕ່ດົນແຫຼະຊ່ວງນັ້ນ. ເນາະ. ໂດຍ. ຂົ້ວກຸ້ງ ຂົ້ວກຸ້ງກະມີເນາະ ກ້ອຍກຸ້ງພ້ອມເພິ່ນເຮັດ ທັງຂົ້ວກຸ້ງພ້ອມ. ເອົາໃສ່ນີ້ເດີ ນ້ອງລິນ ອັດເລີຍປາແດກ ເບິດແນວໃສ່ແລ້ວ. ເຮົາກະຂົນອອກໄປຢູ່ບ່ອນເກົ່າຄືເກົ່າ. ຕັກແກງໜໍ່ໄມ້. ພາກັນນັ້ນເປັນຫວັດເປັນໄອເບິດຄູ່ຄົນບາດນີ້. ຕັກໄປກ່ອນໜ້ອຍໜຶ່ງເນາະ ຄັນກິນບໍ່ເບິດຈັ່ງຕັກເນາະ. ອັນກັບຍາມໜາວແລ້ວກະກິນນ້ຳເຢັນ ແລ້ວກະກິນຂອງຫວານ ເຈັບຄໍເລີຍ. ມັກກິນກຸ້ງເດ້ທາງສາ. ເນາະ. ໂດຍ. ເປັນຫຍັງ? ຂົ້ວບໍ່ຖົງ? ແລ້ວແຕ່ເຈົ້າແຫຼະ. ໂອເຄເນາະ ຕອນນີ້ກະພາກັນກຳລັງຂົ້ວ. ເດ້ ໃກ້ຊິສຸກແລ້ວບັດນີ້ ປ້າດ ໃສ່ໄປເບິ່ງໃກ້ໆດູຫະ. ກ້ອຍກະຫຼາຍເຕີບເນາະ. ໂອ້ ທັງກ້ອຍ. 10 ປີ ສີດເຫ່ຍເບິດເປັນນັ້ນນະ. ຂ້ອຍນັ່ງໄຫ້ໄດ້ແຫຼະ. ສີດເຫ່ຍເບິດ ບໍ່ໄດ້ກິນ. ດູນີ້ເຂົາປ້າຫຼາຍ. ລຽບຮ້ອຍເນາະ ບັດນີ້ເນາະ ສຸກແລ້ວ. ບາດນີ້ຊິພາກັນໄປກິນເຂົ້າ ແລ້ວກະຊິໄດ້ຈົບຄລິບແລ້ວເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະຂອບບຸນຂອບຄຸນເນາະ ທາງແມ່ FC ເພິ່ນທີ່ຝາກເງິນມາຊື້ແນວດັກກຸ້ງເນາະ ກະໄດ້ກິນແລ້ວເດີກຸ້ງ. ໄດ້ກິນແລ້ວເດີ ມື້ນີ້ ເພິ່ນໄດ້ກິນກຸ້ງແລ້ວ ທາງນ້ອງສາເພິ່ນມື້ນີ້ກະໄດ້. ໂດຍ ໂອເຄເນາະ ກະຂອບບຸນຂອບຄຸນເນາະ ທາງແມ່ເພິ່ນເນາະ ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເດີ. ໂດຍ ກໍຂໍໃຫ້ອາຍຸໝັ້ນຂວັນຍືນເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໆໄປເນາະ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງກໍຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງ. ເອົາ ສະບາຍດີທາງນ້ອງລິນກັບນ້ອງສາ. ສະບາຍດີ. ໂດຍ ໂອເຄ ທາງນ້ອງທົງກໍຊິຂໍກ່າວຄຳວ່າສະບາຍດີ ສະບາຍດີ. ບາຍບາຍ.